ເອົາ ສະບາຍດີ FC ໝົດສູ່ຜູ້ສູ່ຄົນ ມື້ນີ້ມາພໍ້ກັບຊ່ອງບ່າວຊຽນ Channel ມື້ນີ້ບ່າວຊຽນມາກິນເຂົ້າຢູ່ປ່າພີ່ນ້ອງ ມາຊ່ອຍອ້າຍເດີ. ນີ້ອາຫານມື້ນີ້ກະຕຳໝາກແຕງ ແລ້ວກະມີປີ້ງໄກ່ພີ່ນ້ອງນີ້ ນີ້ ນີ້ ໂຊໃຫ້ FC ເບິ່ງ ບໍ່ໄດ້ເຫັນ ນີ້ ສູດຂອງພີ່ເອື້ອຍພີ່ນ້ອງ. ມາເດີ FC ໝົດສູ່ຜູ້ສູ່ຄົນ ມື້ນີ້ກິນເຂົ້ານຳບ່າວຊຽນເດີ ແຊບໆ ມື້ນີ້ພີ່ນ້ອງເອີຍ. ແລ້ວກໍມີເຂົ້າໜຽວ ເຂົ້າໜຽວເຢັນໆເດີ ບໍ່ແມ່ນເຂົ້າໜຽວຮ້ອນໆ. ນີ້ ໂຊໃຫ້ FC ເບິ່ງ ມາເດີ ມາເດີ ກິນເຂົ້ານຳກັນເດີ. ເອີ້ນ FC ແດ່ຕິ ພູດຄຸຍນຳ FC ແດ່. ມາເດີ FC ເດີ ມາກິນຕຳໝາກແຕງເດີ. ກິນແບບທຳມະຊາດອີ່ຫຼີມື້ນີ້ພີ່ນ້ອງ ບໍ່ມີອາຫານຫຼູຫຼາ. ຂອງແທ້. ແລ້ວກໍມີແຈ່ວພີ່ນ້ອງນີ້ ຈັບແຈ່ວ. ຖ່າຍຄລິບ. ໂອ້ ມີສຽງເອຟເຟັກ ຈັກຈັ່ນຮ້ອງພີ່ນ້ອງ ກິນເຂົ້າຢູ່ປ່າ. ແຊບນຳ ຈ້ຳ ຈ້ຳກັບເຂົ້າເນື້ອເຢັນໆ ແຊບກັນ. ໃຫຍ່ໆ. ຊ່ອງອະນະໄທ ແລ້ວດີດັງ ດັງຊ່ອງຊິເທຍ ດັງແລ້ວເຟສບຸກ ມັນໄປໄດ້ຢູ່ເຮີ້ຍໂຕ ເຈົ້າແມ່ນໄດ້ເມືອງເຮີ້ຍ ແມ່ນນະ ຢູ່ເຮີ້ຍ ບະ ນະ ບະ ໜັງຢູທູບ ເຟສບຸກ ຮັກເລີ່ມປະ ເຟສບຸກ ໜັງເປັນເລື່ອງ ຕິກຕັອກ ຮັກເລີ່ມປະ ຍາກ ຍາກ ໝົກບືນປະເອງ ອະນຸຫັນປະ ຫຼາຍບືນ. ເພິ່ນຈະໄດ້ນາຍຄົນ ມາ ເພິ່ນພົບໄດ້ຕະບໍ່ຢຽບ. ຈັກມັນກິນ ໄດ້ແລ້ວ. ເຜັດຂະໜາດ ແຕ່ກໍແຊບເນາະ. ຕອນກຳລັງຫິວເຂົ້າ ຫິວເຂົ້າແຮງ. ບັນຍາກາດກໍຮ້ອນເດີ ຊິ ຮ້ອນ ຮ້ອນແຮງ. ຈັກເປັນຈັ່ງໃດປະເທດລາວເຮົາ. ຈ້າ. ເອົາ ຄລິບນີ້ບໍ່ມີຫຍັງຫຼາຍ ເອັຟຊີ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈບ່າວຊຽນແດ່ເດີ. ເອົາ ຄລິບນີ້ຂໍຄຳວ່າ ສະບາຍດີ ແລະ ສະຫວັດດີ ບາຍບາຍ.